ເຄເນາະ ສະບາຍດີເນາະ ມື້ນີ້ຈະເຂົ້າມາເທຣດເນາະ ນີ້ຈະເຂົ້າມາເທຣດເນາະ. ດຽວນີ້ຈະໃຊ້ໃນການເຂົ້າອອເດີນີ້ ຂ້ອຍຈະໃຊ້ອີງໃສ່ອິນດິເຄເຕີໂຕ N5 ແລ້ວກໍ NCD ເນາະ. ແຕ່ວ່າສ່ວນຫຼາຍຈະໃຊ້ອີງໃສ່ແນວຮັບ ແນວຖານ ແນວຮັບ ແນວຕ້ານເນາະ ເຂົ້າອອເດີເນາະ. ໂຕນີ້ເຮົາຕ້ອງລໍກ່ອນ ລໍຈັງຫວະດີໆ ວ່າຕີເສັ້ນກ່ອນເນາະ. ນີ້ຕະຫຼາດມັນກໍທະລຸລົງມາຢູ່ເນາະ ແຕ່ວ່າມັນຍັງມີແນວອີກຕົວໜຶ່ງຢູ່ນີ້ເນາະ ມັນບໍ່ຊັດເຈນເທົ່າໃດ ຕ້ອງລໍ ຕ້ອງໄດ້ລໍຈັງຫວະດີໆ ຄ່ອຍຈະເຂົ້າອອເດີເນາະ. ເອົາປະມານ 15 ໂດລາເນາະ ອອເດີນີ້ເນາະ. ດຽວນີ້ນີ້ມັນຈະ ບໍ່ແນ່ໃຈວ່າມັນຊິກັບຕົວຂຶ້ນໄປບໍ່ ຫຼືວ່າບໍ່ກັບຕົວຂຶ້ນໄປເນາະ. ດຽວເບິ່ງຈັງຫວະກ່ອນ. ຕ້ອງໃຈເຢັນໆ ລໍຈັງຫວະດີໆກ່ອນ. ອັນນີ້ຖ້າວ່າຂ້ອຍຊື້ນີ້ ຈຸດນີ້ກໍຊື້ໄດ້ຢູ່ເນາະ ຖ້າວ່າຊິຊື້ເນາະ ແຕ່ວ່າມັນຍັງຕິດແນວຢູ່ ມັນຍັງຕິດແນວຂາຍຢູ່. ອັນນີ້ບໍ່ໝັ້ນໃຈ ລໍກ່ອນ ລໍກ່ອນ ລໍອີກເທື່ອໜຶ່ງກ່ອນ ລໍອີກເທື່ອໜຶ່ງກ່ອນ ລໍກ່ອນ ລໍກ່ອນ ລໍກ່ອນ. ເພາະວ່າອີງໃສ່ໂຕນີ້ນີ້ມັນຈະຂຶ້ນຢູ່ ແຕ່ວ່າມັນຍັງຊາຍແຖວນີ້ເນາະ ມັນຍັງບໍ່ໄດ້ຫຼຸດຊາຍແຖວນີ້ ທີ່ຂ້ອຍຕີສີຟ້າເນາະ. ຍັງຊາຍແຖວນີ້ເນາະ ແຖວນີ້ເນາະ ແຖວນີ້ເນາະ ຍັງຊາຍແຖວນີ້ເນາະ ເຮົາບໍ່ສາມາດເຂົ້າໄດ້. ອີກຈຸດໜຶ່ງນີ້ ແຖວນີ້ນີ້ຍັງລົງມາ ຖ້າມັນລົງມາທະລຸເສັ້ນໂຕສີຂຽວນີ້ຢູ່ ຂ້ອຍຈະຫາຈັງຫວະຂາຍແຖວນີ້ເນາະ ແຕ່ວ່າລໍກ່ອນ ເພາະວ່າມັນຊິລົງມາໄດ້ບໍ່? ຍັງບໍ່ໄດ້ເດີ ມັນຍັງຕິດແນວຢູ່. ອອເດີນີ້ຖ້າເຮົາຊື້ຂຶ້ນໄປໂອເຄຢູ່ ແຕ່ວ່າມັນຍັງມີຄວາມສ່ຽງຢູ່. ຕ້ອງລໍອີກ ຕ້ອງລໍອີກ ເອົາຈັງຫວະທີ່ໝັ້ນໃຈ ໝັ້ນໃຈຫັ້ນແຫຼະ ຊິເຂົ້າອອເດີເນາະ ອອເດີທີ່ໝັ້ນໃຈ ໝັ້ນໃຈນີ້. ມັນບໍ່ຊັດເຈນເທົ່າໃດນະ ອອເດີນີ້ນະ ຕະຫຼາດວັນເສົາອາທິດນີ້ບໍ່ຄ່ອຍໂອເຄເທົ່າໃດ. ຕ້ອງລໍຈັງຫວະນິດໜຶ່ງກ່ອນ ລໍຈັງຫວະດີໆນິດໜຶ່ງກ່ອນ ລໍຈັງຫວະໃຫ້ມັນເຂົ້າກັບເທັກນິກເຮົາກ່ອນ ຖ້າວ່າບໍ່ເຂົ້າເຮົາກໍຈະບໍ່ອອກເດີ. ຖ້າຫຼຸດຂຶ້ນໄປໜ້ອຍໜຶ່ງນີ້ເຮົາຊື້ໄດ້ເວີຍ ຖ້າຫຼຸດໄປໜ້ອຍໜຶ່ງ ຖ້າຫຼຸດໄປໜ້ອຍໜຶ່ງ ຊື້ຢູ່ຈຸດນີ້ໄດ້ບໍ່? ແຕ່ວ່າແຮງຊື້ຂອງ NCD ກໍຍັງບໍ່ມາ. ໂອ້ ລົງອີກລະ ອັນນີ້ບໍ່ໄດ້ເດີ ອັນນີ້ນະບໍ່ໄດ້ເດີ ບໍ່ເຂົ້າເດີ ອັນນີ້ນະ ລໍກ່ອນ ລໍກ່ອນ ອັນນີ້ກໍຕ້ອງລໍກ່ອນ. ເຮົາກໍບໍ່ສາມາດກຳນົດໄດ້ວ່າມັນຈະຂຶ້ນຫຼືຈະລົງ ເພາະວ່າມັນຂຶ້ນໄປແລ້ວມັນຕຳແນວ ແລ້ວມັນຈະລົງມາ ມັນຈະຖິ້ມຊາຍຢູ່ເທິງ. ໂອເຄ ຈັງຫວະນີ້ລໍກ່ອນ ລໍໃຫ້ມັນຂຶ້ນໄປຫາໂຊນນີ້ກ່ອນເນາະ ໂຊນນີ້ເນາະ ຂຶ້ນໄປຫາໂຊນນີ້ກ່ອນ. ຖ້າວ່າຂຶ້ນໄປຫາທະລຸໂຊນນີ້ໄປນີ້ ຂ້ອຍຈະຫາຈັງຫວະບາຍຂຶ້ນເນາະ ບາຍຂຶ້ນເນາະ. ແຕ່ວ່າເບິ່ງຕົວຈິງກັນ ມັນທະລຸບໍ່? ໂອ້ຍເນາະ ຍັງບໍ່ທະລຸຊັດເຈນອີກ. ທະລຸບໍ່? ທະລຸແລ້ວຂ້ອຍຈະຊື້ຂຶ້ນໄປເດີ. ໂອເຄ ທະລຸແລ້ວ ທະລຸແລ້ວເນາະ. ໂອ້ ຍັງປິດທີ່ໄຊຢູ່. ໂອ້ຍ ອອເດີນີ້ຖ້າວ່າມັນທະລຸງາມໆ ຂ້ອຍຈະຫາຈັງຫວະຊື້ຂຶ້ນໄປນະ. ແຕ່ວ່າເບິ່ງ ໂອ້ ຍັງປິດທີ່ຕົງກັບຕົວໄຊຕົວນີ້ເນາະ. ໂອ້ ອັນຕະລາຍເລີຍ ອັນນີ້ບໍ່ເຂົ້າເລີຍ ອັນນີ້ນະ ອັນຕະລາຍຢູ່. ສະແດງວ່າມັນມາຕຳກັບຖານແນວຕ້ານຕົວນີ້ ມັນປິດເລີຍເນາະ ປິດ. ອອເດີນີ້ມັນຈະມີອັນຕະລາຍໜ້ອຍໜຶ່ງເນາະ ເພາະວ່າຢ້ານຕອນທ້າຍມັນຊິລົງມາອີກເນາະ. ຕ້ອງລໍອີກໜ້ອຍໜຶ່ງ ຕ້ອງລໍອີກ ຕ້ອງໃຈເຢັນໆລໍອີກເນາະ. ມັນເປັນອອເດີທີ່ 50-50 ເນາະ ມັນຈະລົງກໍຈະຂຶ້ນນີ້ນະ. ດັ່ງນັ້ນເຮົາບໍ່ສາມາດເຂົ້າໄດ້ເນາະ ຈຸດນີ້ເນາະ ຕ້ອງລໍກ່ອນ ເພາະວ່າຍັງຕິດຕົວນີ້ນະ ເພາະວ່າມີໄຊ ມັນໄປປິດພໍດີໄຊ ອັນນີ້ອັນຕະລາຍ. ຖ້າມັນປິດພໍດີໄຊນີ້ອັນຕະລາຍ ຊື້ກໍບໍ່ໄດ້ ເພາະວ່າມັນມັກຈະລົງນະ ແຕ່ວ່າເຮົາບໍ່ແນ່ໃຈ ເຮົາກໍເລີຍບໍ່ເຂົ້າເນາະ. ລໍກ່ອນ ລໍອີກແທ່ງໜຶ່ງກ່ອນ ລໍອີກແທ່ງເນາະ. ດຽວນີ້ນີ້ແຮງຮູ້ສຶກວ່າແຮງຊື້ກຳລັງຈະມາແລ້ວເນາະ ເບິ່ງທາງ NSD ກຳລັງຕັກຂຶ້ນເນາະ. ໂອເຄ ລໍກ່ອນ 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 ລໍກ່ອນ. ໃຊ້ເວລາລໍດົນ ໃຊ້ເວລາລໍດົນຂະໜາດເລີຍເນາະ ວ່າມັນສາມາດຂຶ້ນໄປໄດ້ບໍ່. ຖ້າວ່າແທ່ງນີ້ມັນທະລຸໄປໜ້ອຍໜຶ່ງ ແລ້ວຂ້ອຍຈະຫາຈັງຫວະຊື້ເນາະ ຖ້າວ່າແຮງຊື້ມາ ເພາະວ່າມັນທົດສອບຕົວນີ້ເນາະ. ຖ້າມັນຂຶ້ນມາເລີຍ ທະລຸແນວນີ້ນີ້ ຂ້ອຍຈະຫາຈັງຫວະຊື້ໄປເລີຍເນາະ. ເບິ່ງວ່າມັນສາມາດທະລຸໄປໄດ້ບໍ່. ຖ້າວ່າແທ່ງນີ້ເປັນຂຽວຂຶ້ນໄປນີ້ ຂ້ອຍຫາຈັງຫວະບາຍຢູ່ຕົວນີ້ເລີຍເນາະ ເພາະວ່າ NSD ກໍຊ່ວຍຢູ່. ລໍໜ້ອຍໜຶ່ງກ່ອນ ຂ້ອຍໝັ້ນໃຈວ່າຖ້າມັນຂຶ້ນໄປ ໂອເຄ ຂຶ້ນໄປໜ້ອຍໜຶ່ງລູກ ຂຶ້ນໄປໜ້ອຍໜຶ່ງກ່ອນ. ໂອ້ ຖ້າມັນລົງໃນນີ້ບໍ່ຊື້ເດີ ແຕ່ວ່າຖ້າຂຶ້ນໄປເລີຍຮອດຈຸດຂ້ອຍໝາຍນີ້ ຂ້ອຍຊື້ແນ່ນອນເລີຍ. ຊັດເຈນວ່າແຮງຊື້ມາແນ່ນອນ ເພາະວ່າບວກທັງ NSD ເດ້ ແຕ່ວ່າຖ້າມັນປິດ ໂອເຄ ຫາຈັງຫວະຊື້ນີ້ແຫຼະ. ຮູ້ສຶກວ່າມັນທະລຸແລ້ວ ຂຶ້ນໄປ ຊື້ຂຶ້ນໄປ ຂຶ້ນແນ່ນອນເນາະ ໝັ້ນໃຈເນາະ. ດຽວນີ້ໝັ້ນໃຈ 100% ວ່າມັນຂຶ້ນແນ່ນອນ ເພາະວ່າໝັ້ນໃຈແຮງ ໝັ້ນໃຈແຮງວ່າມັນຈະຂຶ້ນໄປໄດ້ແນ່ນອນເນາະ. ໝັ້ນໃຈ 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 100% ເພາະວ່າບໍ່ວ່າທາງຂອງເຊັນ AM5 ແລ້ວກໍຢູ່ເທິງນີ້ເນາະ ມັນໝາຍເຖິງວ່າຕາແຮງຊື້ຫຼາຍກວ່າ ແລ້ວກໍ NSD ນີ້ກຳລັງຕັກຂຶ້ນ ແບບ ໝັ້ນໃຈວ່າມັນຂຶ້ນໄດ້ແນ່ນອນ. ໂອເຄ ປິດໃຫ້ເຮົາໄດ້ແລ້ວ. ໂອເຄ ຖືວ່າຊະນະເລີຍ ສວຍງາມເນາະ ໝັ້ນໃຈ ຊະນະທີ່ເຮົາເວົ້າ ຈາກທີ່ເຮົາວິເຄາະ ເພາະວ່າເປັນມີການລົງມາ ຂຶ້ນໄປ ຂຶ້ນໄປ ລົງມາ ເສັ້ນນີ້ຄືເສັ້ນຢືນຢັນວ່າມັນທະລຸຊຸມແລ້ວເນາະ ມັນອາດຈະຂຶ້ນໄປໄດ້.